ຊື້ມາແລ້ວ. ເຮົາກໍບໍ່ຮູ້ນະ. ຊື້ມາແລ້ວ ໄດ້ຢູ່ໄດ້ກິນເດ້. ໂດຍ ໂດຍ. ທັນ ເຮັດມື້ກໍທັນລະວະເນາະ. ຕື່ນແຕ່ເຊົ້າເລີຍແຫຼະ. ທັນ ທັນ. ບາງທີກໍເຮັດແຕ່ມື້ນີ້ກໍໄດ້. ເພິ່ນຊື້ແຕ່ໃນຕູ້ເຢັນເລີຍຕອນ ນີ້. ຕື່ນຕອນເຊົ້າ 4 ໂມງ. 4 ໂມງບໍ່? ພໍດີເຮົາກໍລຸກ 4 ໂມງເລີຍ ບ່າວຕູນ. ອໍ 4 ໂມງເລີຍ. ໄດ້ໄໝ? ບ່າວເຈັບກໍເຕັມທີ່ແລ້ວ ໄດ້ຊ່ອຍວຽກຊ່ອຍງານບັດນີ້. ອັນນີ້ນີ້ ຫ້າ ຫົກ. ຫ້າ ຫົກ. ຂ້ອຍຂໍແປດກໍຍາກແລ້ວລາວວ່າ ເພິ່ນຢາກໄປວຽກໄປງານລາວ. ບໍ່ຕີເພິ່ນ. ແມ່ນ. ເພາະວ່າເຮົາຫາເຫື່ອຫາແຮງເພິ່ນ. ແມ່ນ ເຮົາບໍ່ໄດ້ຈ້າງເດ້. ຈັກໂມງ? ຫ້າ ຫົກ. ຫ້າ ຫົກ. 6 ໂມງ. ແມ່ເພິ່ນນະ. ໂອ້ ຂ້ອຍແຍກຊ່ຳລາວຍໍເຮືອນເຊົ້ານີ້. ພີ່ນ້ອງເນາະ ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າເດີພີ່ນ້ອງເດີ ຕອນຊ່ວງແລງໆ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາກະ ພີ່ນ້ອງເອີຍ ທາງນ້ອງເດີມເນາະ ຢູ່ພີ້ ເພິ່ນກຳລັງປຶກສາຫາລືກັນອີ່ຫຍັງ. ສະບາຍດີ. ສະບາຍດີ. ໂດຍ ເອີຍ ຄ່ຳມືດຕື່ນຕາ ພີ່ນ້ອງເອີຍເນາະ ພາກັນປຶກສາຫາລືກັນຫຍັງ? ບໍ່ມີຫຍັງ ເລື່ອງເຮົາເວົ້າເຮືອນຊານ. ເລື່ອງເຮືອນເລື່ອງຊານນີ້ເນາະ. ພວກເຈົ້າຊ່ວຍ ພວກບໍ່ມີພໍ່ແມ່. ບໍ່ ອັນ ເວົ້າກັນເລື່ອງມື້ອື່ນມີບໍ່? ໂດຍ. ຈັກໂມງຫັ້ນນະນ້ອງ? ຍັງບໍ່ທັນໄດ້ຖາມເອື້ອຍ. ຖາມ. ໂອ້ ບໍ່ເຫັນ ຂ້ອຍມັນແລ່ນເຕີນ ແລ່ນເຕີນຢູ່ຫຍັງວະ. ໃຜອັນນີ້ນະ? ບ່າວຕູນ. ສະບາຍດີເດີ. ສະບາຍດີ. ບ່າວເຈັບ ສະບາຍດີ. ບໍ່ພໍຕອນຄ່ຳ. ເອົ້າ ຄືມາເຫັນກັນຕອນຄ່ຳບາດນີ້. ເຈົ້າມາແຕ່ໃສ? ນ້ອງມາຮອດນີ້ກໍເທົ່າໃດ ຈັກໂມງ? ຕອນ 3 ໂມງ. ຕອນ 3 ໂມງ. ໂອ້. ຈຸອ້າຍບໍ່ເຫັນ. ເພາະວ່າຝົນຕົກຢູ່ບ້ານນະ. ຝົນຕົກ ກໍເລີຍໄດ້ຄ້າງຢູ່ເຮືອນແຕ່ເຊົ້າ. ອໍ ແຕ່ປະມານ 9 ໂມງ. ບັດມາຮອດນີ້ແລ້ວຮູ້ສຶກວ່າຮ້ອນ. ຢູ່ບ້ານຝົນຕົກ. ບໍ່ເມືອກໍຢ່າຊະມື້ນີ້. ມື້ນີ້ນີ້ຄິດວ່ານອນແລ້ວ ເພາະວ່າມື້ວານກໍຄິດວ່າຊິມາແຕ່ເຊົ້າ ບໍ່ທັນ. ແມ່ນ ບໍ່ທັນ. ຊິນອນໃສນະ? ຂໍໂທດ. ຊິນອນເຮືອນ ເຮືອນເອື້ອຍນີ້ເລີຍ. ເຮືອນເອື້ອຍ ເຮືອນເອື້ອຍຂອງນ້ອງເດີມ. ໂອ້. ເພາະວ່າຢາກເຫັນຕອນຍໍອີ່ຫຍັງນະ. ໄດ້ຍໍຊອຍ ໄດ້ຍໍຊອຍຊາວບ້ານ. ກະ ຄັນເປັນໄປໄດ້ກະ 8 9 ໂມງບໍ່ໄດ້ບໍ່ນ້ອງ? ຢ່າບອກໄດ້ຜິດຮີດອີກ. ໄດ້. 8 9 ໂມງນີ້ ຄັນຊິວ່າໄດ້ບໍ່? ໄດ້ ແຕ່ວ່າຊາວບ້ານນີ້ເຂົາຊິບໍ່ຢູ່ຫັ້ນ. ແມ່ນ ບັນຫາມັນ ບາງຄົນນີ້ແບບໄປວຽກໄປງານ. ເຂົາຢາກໄປວຽກໄປງານ ເດີ ຢູ່ໃສບໍ່? ຄືຍ້າຍເຮືອນມື້ນີ້ແຫຼະ ທີມງານເຮົາກໍບໍ່ທັນ ເພາະວ່າປະຊາຊົນເຂົາຢາກໄປເຮັດວຽກນະ ຊິຢື້ເຂົາກໍບໍ່ໄດ້. ບໍ່ ຄັນເປັນໄປໄດ້ກະປະມານສັກ 8 ໂມງຊະ ສວຍສຸດເນາະ. 9 ໂມງ ເຈົ້າຂອງເພິ່ນຊິໄດ້ບໍ່? ຢ້ານແຕ່ນຳມັນ 8 ໂມງກໍຍັງບໍ່ຮອດ. ເຂົາໄປເບິດແລ້ວບໍ່? ມັນ 6 ໂມງ. ເຂົາຢາກຍໍແຕ່ 5 ໂມງ. ໂອ້ຍ ມັນກໍບໍ່ທັນແຫຼະເນາະ. ບໍ່ທັນ ມັນກະຍອມແລ້ວ. ໄປ ພີ່ນ້ອງເອີຍເນາະ ມາຖາມໃຫ້ຮູ້ເລື່ອງ ພີ່ນ້ອງເອີຍ ວ່າຈັກໂມງຈັກຍາມເນາະ ມື້ອື່ນນີ້. ຂໍອະນຸຍາດຂຶ້ນເດີ ພີ່ນ້ອງເອີຍເນາະ. ສະບາຍດີເອື້ອຍ. ສະບາຍດີກ່ອນ. ສະບາຍດີ. ສະບາຍດີ. ເຮັດຫຍັງກິນເດ້? ອັນນັ້ນຢາກຈູປັກເດີ ຈູຖ່ານໄຟ. ຈູໄຟຊື່ໆບໍ່? ໂອ້ ບໍ່ມີຫຍັງ. ບໍ່ມີອາຫານກິນອີກແຫຼະ. ບໍ່. ຂຶ້ນເຮືອນຂຶ້ນຊານມື້ ຂຶ້ນເຮືອນຕິ ໂຍ ພີ່ນຳມາເນາະ ເຈົ້າມາ ຍົກເຮືອນຍົກຊານມື້ອື່ນຈັກໂມງຫັ້ນນະ? ຕອນເຊົ້າ. ເຊົ້າດີນະ. ໂດຍ. ເຮົາກໍມາບໍ່ທັນແລ້ວ. ປະມານຈັກໂມງ ເຂົາວ່າແນວພາວເຂົາຢາກໄປໄຮ່ໄປສວນ. ເນາະ. ຄັນອັນນັ້ນ ຄັນບາງເທື່ອຄັນມີອັນ ມື້ອື່ນເຊົ້າບໍ່ເປັນຫຍັງ ຕອນແລງຂ້ອຍຊິບອກອັນນັ້ນເຂົາ ພວກອັນນັ້ນຍາວເຊົ້າ ອັນຕອນແລງ ຄັນມີຫຍັງແດ່ ມີພວກເຈົ້າອັນນັ້ນປະກອບສວນໃຫ້ຊື້. ບໍ່ໄດ້ ທີມງານເຮົາກໍບໍ່ມີ ແຕ່ວ່ານີ້ແຫຼະ. ຄວາມໝາຍລາວເວົ້າໄດ້ວ່າເຈັບ. ຄວາມໝາຍກໍຄືຄັນຢາກໃຫ້ອັນນັ້ນເຮົາທັນນີ້ ຕອນແລງກໍໄດ້ ແຕ່ວ່າເຮົາອັນນັ້ນເຂົາບໍ່ຊ່ອຍ ບໍ່ຊ່ອຍຟຣີ ມີແຕ່ທີມງານເຮົາກໍຊ່ວຍເຫຼືອເຂົາ ມີຫຍັງກໍແມ່ນເບິດ. ບໍ່ ສັກ 8 ໂມງກໍຍັງໄຄຢູ່. ຄັນຕອນເຊົ້ານີ້ກໍບໍ່ເປັນຫຍັງ ເຂົາກໍຊ່ອຍຕອນເຊົ້າ ເພາະວ່າເຂົາຢາກໄປເຮັດວຽກ. ເອົາ ກະແລ້ວແຕ່ແຫຼະເນາະ ມີແຕ່ແນວນັ້ນແຫຼະ ຄັນມັນບໍ່ທ່ວງ ມັນບໍ່ທັນກະໃຫ້ລາວຍົກໂລດແຫຼະເນາະ. ຖ້າເປັນໄປໄດ້ກໍຢາກມາເບິ່ງບັນຍາກາດໃຫ້ພີ່ນ້ອງເບິ່ງຢູ່ສັກ ມື້ນີ້ກໍບໍ່ທັນຊ້ຳ ເຂົາຍໍແຕ່ 5 ໂມງ 8 ໂມງເນາະ. ຫັ້ນຕອນອັນນັ້ນ ເຮືອນຕອນນັ້ນກໍແຕ່ເຊົ້າ ຂ້ອຍລະບອກມື້ນີ້ ເຂົາກໍຊິຍໍເຊົ້ານຳຈົນເຈັບ ໄອ ເຈັບ ເຮົາກໍເຮັດຫຍັງບໍ່ໄດ້ນະ ເພາະວ່າເຂົາຊິບັງຄັບ ອັນນັ້ນເຂົາກໍບໍ່ໄດ້ ໃຫ້ເຂົາຍໍກໍໄດ້. ກະແລ້ວແຕ່ ກະໄດ້ຢູ່ ຖ້າວ່າເວົ້າ ຄັນເວົ້ານຳເພິ່ນເປັນໆນະ ກະໄດ້ຢູ່. ຄັນພວກເຈົ້າວ່າບໍ່ທັນກໍບໍ່ເປັນຫຍັງ ພວກເຈົ້າຄ່ອຍຫາບອກແຖວບ້ານເຮົາ. ແຕ່ເຮົານີ້ບໍ່ໄດ້ ເຮົາບໍ່ໄດ້ຍໍບໍ່ໄດ້ຄືເກົ່າ. ມີແຕ່ພວກເຈົ້າຄັນຢາກຖ່າຍກໍ ຕອນຖ່າຍກໍບໍ່ຮູ້ ມີແຕ່ນອນສອງຄົນລະຖ່າຍ ຕອນເຂົາຍໍ. ຈຳເປັນໄດ້ນອນແລ້ວນີ້ ຢ້ານບໍ່ທັນ. ແມ່ນ. ບໍ່ທັນເດ້ ຕອນເຊົ້າມີແຕ່ເຂົາຍໍໃຫ້ ເຂົາໄປໄຮ່ໄປສວນແລ້ວ ເຂົາເຮັດວຽກງານ ເຂົາບໍ່ຢູ່. ຄັນສົມມຸດມີອັນນັ້ນ ໄອ້ຫຍັງແດ່ປະກອບສວນ ກໍມີແຕ່ຕອນແລງເຂົ້າງານເດ້. ແນວນັ້ນເຄີຍເຮັດສັນຊາດສັນຊາວ ອີ່ຫຼີເຂົາເຮັດເຮືອນຊານລາວ ຄືອັນນັ້ນແບບຂອງລາວຫະ ມີຮີດບັດແລ້ວກໍມີໝູອີກ. ໝູໂຕເທົ່າໃດ? ຕອບຕາມຄຳຖາມ ນະ ພີ່ນ້ອງເອີຍ. ໂອເຄແຫຼະເນາະ ມີແຕ່ວ່າບໍ່ທັນກະບໍ່ທັນນັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າເຮົາຫາເຫື່ອແຮງເພິ່ນເນາະ. ເພາະວ່າເຂົາກະ ເຂົາຂໍແຮງງານໃນບ້ານນີ້ແຫຼະ. ຄຳຢາກທັນກະແມ່ນມານອນຄືວ່າເຈັບບໍ່ ບໍ່ຕູນບໍ່? ຈຳເປັນຕ້ອງໄດ້ມານອນແຫຼະ. ຫຼືວ່າໃຫ້ເຫັນນອນບໍ່? ຍອມເລີຍ ຍອມໂລດວ່າເອີຍ ອ້າຍຍອມໂລດ ຖ້າໃຫ້ມານອນນີ້ ເພາະວ່າ ມັນບໍ່ມີສັນຍານ ມັນນອນບໍ່ຫຼັບ. ແມ່ນ ໜຶ່ງລະບໍ່ມີສັນຍານ. ແມ່ນ ນອນບໍ່ຫຼັບ ແບບວ່າເຮົາມານອນແບບ ເຈົ້າໜ້າຊິເຄີຍ ໜ້າຊິຮູ້ຢູ່ດອກ ເຮົາໄປນອນເຮືອນໝູ່ເຮືອນຄູ່ເນາະ. ແມ່ນ ໄປນອນຕ່າງຖິ່ນ ໃຜຊິນອນຫຼັບເນາະ. ໂດຍ ແມ່ນ ເຄີຍນອນອັນນັ້ນ. ແຕ່ວ່າຄືບ່າວຕູນກັບບ່າວເຈັບນີ້ກະຮູ້ສຶກວ່າທຳມະດາ ເພາະວ່າເຮົາກະ ເລື້ອຍເນາະເຈົ້າເນາະ. ເລື່ອງລະຄົນກະ ຄົນແບບກັນເອງ ຊົນເຜົ່າຄືກັນ ຊົນເຜົ່າຄືກັນ ມັນກະການໃຊ້ຊີວິດຄືກັນ. ແມ່ນໆ ຢູ່ໃສກະນອນເລີຍ. ຊິນອນໝ່ອງໃດເຈົ້າບັດນີ້? ເພິ່ນໃຫ້ນອນຢູ່ໃສນອນເບິດ. ຢູ່ໃສກະນອນ. ໃຫ້ເພິ່ນນອນນຳຢູ່ບໍ່? ໄດ້. ໃຫ້ເພິ່ນນອນເຮືອນນຳຢູ່ບໍ່? ໂອ້ຍ ໄດ້ ເພິ່ນຈົນກຽມເບິດເລີຍ. ຊິເປັນຫຍັງຫັ້ນ ຂ້ອຍກຽມ ຂ້ອຍປູແລ້ວ ສາດ ນອນໄດ້ຍັງ ນອນໄດ້ຍັງ ລຽບຮ້ອຍ ລຽບຮ້ອຍແລ້ວ. ຂ້ອຍຍິນພວກເພິ່ນວ່າ ຢາກນອນ ຂ້ອຍຕອນ ຢາກຊ່ອຍຍໍເຮືອນນັ້ນນະ ເພິ່ນກໍເລີຍວ່າ ຄັນຊັ້ນກະແມ່ຊິປູໃຫ້ ຊິນອນນີ້ເລີຍນັ້ນລະ. ຈົນກຽມທີ່ຢູ່ທີ່ນອນເນາະ. ບັດນີ້ຢູ່ໄດ້ກິນເຮັດລະບໍ່ ທັນ ມື້ອື່ນກໍທັນລະວ່າບໍ່? ໝູອີ່ຫຍັງຫັ້ນເບິດຮຽບຮ້ອຍລະບໍ່? ບໍ່ໄດ້ເວົ້າເລື່ອງນັ້ນ ເພາະວ່າຂໍແຮງງານຊື່ໆ. ບໍ່ແລ້ວ ແນວຢູ່ໃນກິນທີ່ບ່າວອານົງຊື້ມາເດ້ ຊື້ໝູມາ 8 ໂລພຸ້ນ. ຊື້ແລ້ວວະ? ຊື້ມາແລ້ວ. ເຮົາກໍບໍ່ຮູ້ນະ. ຊື້ມາແລ້ວ ແນວຢູ່ໃນກິນເດ້. ໂດຍ ທັນ ເຮັດມື້ກໍທັນລະວະເນາະ. ຕື່ນແຕ່ເຊົ້າເລີຍແຫຼະ. ທັນ ທັນ. ບາງທີກໍເຮັດແຕ່ມື້ນີ້ກໍໄດ້. ເພິ່ນຊື້ແຕ່ໃນຕູ້ເຢັນເລີຍຕອນ ນີ້. ຕື່ນຕອນເຊົ້າ 4 ໂມງ. 4 ໂມງບໍ່? ພໍດີເຮົາກໍລຸກ 4 ໂມງເລີຍ ບ່າວຕູນ. 4 ໂມງເລີຍ ໄດ້ໄປ. ບ່າວເຈັບກໍເຕັມທີ່ແລ້ວ ໄດ້ຊ່ອຍວຽກຊ່ອຍງານບັດນີ້. ອັນນີ້ນີ້ ຈັກວ່າຄືລົງທຶນແທ້ບໍ່ ເຂດນີ້ມີແນວນະ ອັນນີ້. ໂອ້ຍ ກໍລົງທຶນແນ່ເນາະ ນ້ອງນຸ່ງເດ້. ບໍ່ ມີແນວອີກເນາະ ເຮັດເຮືອນເຈົ້າຂອງນະ ອັນນີ້. ບໍ່ ລາວວາງແຜນໄວ້ແລ້ວບໍ່ຈິບນີ້ ພີ່ນ້ອງເອີຍ. ໂອ້ ລາວລົງທຶນເລີຍ ພີ່ນ້ອງເອີຍເນາະ. ລົງທຶນ ລົງທຶນ ລົງທຶນນອນນີ້ແຫຼະ. ລົງທຶນມານອນອີກເນາະ. ຕື່ນແຕ່ເຊົ້າອີກ. ຕື່ນແຕ່ເຊົ້າອີກ. ຍົກເຮືອນເຈົ້າຂອງເດ້ເນາະ ເຮືອນຫໍເດ້ ແມ່ນບໍ່? ອັນນີ້ກໍບໍ່ຈັກຊິວ່າ ຊຸດນ້ອງເດີມຫັ້ນແຫຼະ ແຕ່ວ່າຫຍອກນ້ອງເພິ່ນຊື່ໆ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເນາະ ຫົວມ່ວນຊື່ໆ. ອັນນີ້ໄມ້ຫຍັງແມ່ນີ້ ເວົ້າໄດ້ບໍ່ນີ້? ໄມ້ຂະຍູງບໍ່? ໄມ້ແປກ. ໄມ້ແປກ. ໂດຍ. ໄມ້ຈູໄຟນີ້ບໍ່? ເຮົາອັນນັ້ນ ດັງໄຟນີ້ ໄປມື້ນັ້ນນີ້ ໄມ້ແປກນີ້ ຢູ່ເມືອງກະລຶມຊ້ຳຊິເອົາ ຢາກເອົາສ່ຳໃດ. ອໍ ອັນນີ້ບໍ່ໄມ້ແປກທີ່ເພິ່ນຈູໄຟນະ? ມັນແຫ້ງຈັ່ງຊີ້ ບໍ່ຮູ້ວ່າໄມ້ຫຍັງ ໄມ້ຫຍັງ. ໄມ້ແປກ. ບ່ອນທີມງານເຮົາໄປເຕັມ ແມ່ນ ອັນນີ້ເດ້ເນາະ. ໄອ້ຕຽງໄດ້ເອົາເບຍຢູ່. ໄອ້ຕຽງທອງໄດ້ເອົາເບຍຢູ່. ເພິ່ນເອົາບໍ່ມື້ນັ້ນ? ໂອ້ ເອົາ ໄດ້ຂອບຢູ່ບໍ່? ຂອບ. ເຮົາກິນຂອບຮຽບຮ້ອຍ ໄປມື້ນັ້ນນີ້ບໍ່ໄດ້ ເບົາເຈັບບໍ່ໄດ້ຂອບ. ຮູ້ແລ້ວບໍ່ໄດ້ຂອບມື້ນັ້ນນະ ເຮົາຂອບ. ໄປມາລະບາຍແລ້ວເນາະ. ໂດຍ ໄປກັບ ໄປກັບ ບໍ່ໄດ້ຄືປານນັ້ນນະ ໄປກັບໄອ້ລີໄອ້ຍາແຫຼະ. ບໍ່ ຄືເຮົາກໍ ໄອ້ຕຽງກໍເພິ່ນກໍແບບວ່າ ເພິ່ນກໍວ່າຈັ່ງຊີ້ວ່າ ບໍ່ຕູນ ມີຫຍັງແດ່ທີ່ແບບວ່າທາງຮີດທາງຄອງ ລັກສະນະຄືແບບທີ່ໜ້າເຊື່ອຖືທາງບ້ານພວກເຈົ້າຫັ້ນນະ ກໍເຮັດໄປ ບໍ່ເປັນຫຍັງ. ບໍ່ຢາກລົບຫຼູ່. ແມ່ນ. ເຮົາກໍດີແລ້ວ ດີແລ້ວ. ດີແລ້ວ ໄປຕາມເຮົານີ້ ແມ່ນ ບໍ່ ຜູ້ໜຶ່ງຂອບແລ້ວກໍແລ້ວ ສົມມຸດໄປນຳກັນເດ້. ຂອບເລີຍ ຂອບເບິດເລີຍ ວ່າທີມງານ ເບິດທີມງານເລີຍ. ເອົາ ຢ່າລັອກເຕີເຮັດຈັ່ງ ເປັນຫຍັງດອກພີ່ນ້ອງເອີຍ ແຕ່ເວົ້າເລື່ອງວຽກເລື່ອງງານເຮົາ ເລື່ອງເຮືອນເລື່ອງຊານພຸ້ນແຫຼະເນາະ ກໍຖ້າລຸ້ນ ຖ້າຮັບຖ້າຊົມເບິ່ງນຳກັນ. ໄປ ລົງຂ້າງລ່າງພຸ້ນແຫຼະເນາະ ທາງຢ້ານວ່າບໍ່ດີເພິ່ນ ແຕ່ງງານເລີຍມາ ຊື້ເຄື່ອງຊື້ຂອງຊື້ນ້ຳມາໃຫ້ ມື້ອື່ນຈັກ ໄປ ລົງນຳກັນນະ ໄປ. ໂດຍ. ຂອບໃຈ ຂອບໃຈ ຂອບໃຈແມ່ເນາະ. ມາຖາມເລື່ອງວ່າລາວຊິໄດ້ຍົກມື້ອື່ນຈັກໂມງຫັ້ນແຫຼະພີ່ນ້ອງ ແຕ່ວ່າສະຫຼຸບໄດ້ແລ້ວກໍຄືລາວວ່າມັນຕ້ອງແຕ່ເຊົ້ານະພີ່ນ້ອງເອີຍເນາະ ລາວວ່າມັນສວຍບໍ່ໄດ້ພີ່ນ້ອງເອີຍ ຄັນສວຍ ສວຍຢ້ານບໍ່ທັນ. ລົງໄປວ່າກັບນ້ອງເດີມເລີຍ. ຢ້ານບໍ່ທັນວຽກທັນງານ ຢ້ານຜູ້ເພິ່ນຢາກໄປວຽກໄປງານນັ້ນແຫຼະພີ່ນ້ອງ. ກະຊິເຮັດແນວໃດເນາະພີ່ນ້ອງເອີຍ ກະ ເດີມໄປໃສ? ຕາມຈິງກະ ຢາກໃຫ້ອັນ ຕາມຈິງກະຢາກມາເຫັນ ຢາກໃຫ້ມາເຫັນແຫຼະພີ່ນ້ອງເນາະ. ສະບາຍດີນ້ອງເດນເນາະ. ໂອ້ ມື້ອື່ນເນາະ ຕຽມໂຕພີ່ນ້ອງເອີຍ ທາງບ່າວດີເພິ່ນຊື້ນ້ຳຊື້ໃນພີ່ນ້ອງເອີຍເນາະ ມາ ໄປຫາບ່າວດີລາວກໍໄດ້ນ້ອງ. ນັ້ນແຫຼະ ທັກທາຍໄອ້ໜຸ່ມກັບໄອ້ລີ ໄປທັກທາຍໄອ້ໜຸ່ມກັບໄອ້ລີ. ໄປ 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 ໄປ. ນີ້ກໍເປັນຫຍັງນະ? ຕ້ອງມີອີກບໍ່? ເອົາ ບໍ່ມີ ບໍ່ມີກໍໄດ້ 10 ຫໍ່ທີ່ມາ ເອົາ ມາທີມງານມາ. ອັນນີ້ກະເນາະ ພີ່ນ້ອງເອີຍ ເປັນພວກເສົາ ເສົາເຮືອນເສົາຊານ ເພິ່ນຈັບນ້ຳທ່ຽງຮຽບຮ້ອຍເນາະ ພີ່ນ້ອງເອີຍ. ຈັບນ້ຳທ່ຽງຮຽບຮ້ອຍ. ໄປຕົ້ມກິນນຳກັນ. ສະບາຍດີເດີ ສະບາຍດີເດີ ສະບາຍດີເດີ. ຈັບນ້ຳທ່ຽງຫຍັງຮຽບຮ້ອຍ. ຝົນຕົກຢູ່ວ່າ ຝົນຕົກ ມັນມາຮອດນີ້. ເອົາ ດຽວມາເບິ່ງເຮືອນຊານນ້ອງເດນ ນ້ອງເດນກ່ອນ ພີ່ນ້ອງເນາະ. ເຈົ້າຝົນຕົກໄປໄດ້ຄືກັນ. ຮຶບ ໂອ້ ຮຶບ ເພິ່ນຊິມາກິນເຂົ້າຢູ່ນີ້ບໍ່? ຈູຟືນຈູໄຟບໍ່? ຈູໄຟເປັນບໍ່? ໄດ້ຢູ່ແລ້ວວ່າ ຈູຟືນຈູໄຟກັນເນາະ. ຂຶ້ນທາງເຮືອນກ່ອນ ພີ່ນ້ອງເນາະ. ປຶບ ຮຶບ ເຫັນຮຸ່ງຢູ່ບໍ່ເນາະ? ເຫັນຮຸ່ງເຫັນເຮືອງຢູ່ບໍ່? ແຕ່ກີ້ມັນມີໄຟເນາະນ້ອງເນາະ ບັດນີ້ເພິ່ນຖອດອອກແມ່ນບໍ່? ເພາະເພິ່ນຍົກເນາະ. ພໍດີທາງບ່າວດີ ພີ່ນ້ອງເອີຍ ເພິ່ນ ເຄືອໄຟບໍ່? ອ້າຍບໍ່ມີ ພໍດີທາງບໍດີເພິ່ນຊື້ນ້ຳ ພີ່ນ້ອງເອີຍ ມາເນາະ ແລ້ວກໍເລີຍມາຊ່ວງຄ່ຳໆນີ້ ແລ້ວກະເພິ່ນຊິຊື້ໝີ່ມາຕົ້ມບໍ ກໍເລີຍນ້ອງເດັ່ນມາຈູ່ໄຟຖ້າ ພີ່ນ້ອງເອີຍເນາະ ເພື່ອຕົ້ມໝີ່ກິນ ເພາະວ່າເຮົາຫິວເຂົ້າ ກະສ້າງຄວາມສຳພັນໄມຕີກັນແຫຼະ ພີ່ນ້ອງເອີຍ. ທາງນ້ອງເພິ່ນກະຢາກອາຍໆເຂີນໆແດ່ເນາະ ຢາກອາຍໆແດ່ ນ້ອງເດັ່ນຍັງເວົ້າບໍ່ເກັ່ງສ່ຳຜູ້ເອື້ອຍປານໃດ ບໍ່ລຶ້ງບໍ່ເຄີຍກັນເດ້. ໃຊ່ ຈູ່ໄຟຕິດຢູ່ບໍ່ນ້ອງ? ໄປເອົາໄມ້ອອຍໄຟ. ນອນຈັກໂມງນ້ອງແຕ່ລະມື້ນະ? 8 ໂມງ. 8 ໂມງ. ມື້ນີ້ຊິນອນເດິກເຕີບໄປເນາະ ສະໄໝມາລົບກວນເນາະ. ມື້ນີ້ຕື່ນຈັກໂມງຊະ ມື້ນີ້? ແຕ່ເຊົ້າ. ແຕ່ເຊົ້າເນາະ. ໄຫວຢູ່ບໍ່? ໄຫວແລ້ວເນາະ ບໍ່ໄຫວກໍຕ້ອງໄຫວແຫຼະພີ່ນ້ອງເອີຍ ມັນເປັນວຽກເປັນງານເນາະ. ມັນເປັນວຽກເປັນງານ ບໍ່ໄຫວກໍຕ້ອງໄຫວ. ຮຸ່ງຄັກເນາະ ແຜງໂຊລາເຊວບໍ່ຕຽງຊື້ມານີ້ກະ ກຸ້ມມື້ບໍ່ນີ້? ກຸ້ມຄືນຢູ່ບໍ່ນີ້? ປະມານ ບໍ່ກຸ້ມ 4 ຊົ່ວໂມງ. ບໍ່ກຸ້ມເນາະ. ມັນໜ້ອຍເດ້. ທາງນ້ອງເພິ່ນກໍຊ່ອຍວຽກຊ່ອຍງານຊ່າງດີຢູ່ພີ່ນ້ອງເອີຍເນາະ. ທາງນ້ອງເດັ່ນກໍຖືວ່າໂອເຄຢູ່. ພາກັນກິນເຂົ້າແລ້ວບໍ່ ຕອນແລງນີ້? ກິນແຕ່ວຽງແຕ່ເວັນນີ້ເນາະ ຊຸມເຈົ້າເນາະ. ພາກັນກິນແຕ່ວຽງແຕ່ເວັນນີ້ດີ. ອ້າຍລົດເຂົ້າທ່ຽງຍັງບໍ່ໄດ້ກິນຢູ່ ຍັງບໍ່ໄດ້ກິນເຂົ້າທ່ຽງນີ້. ໃຊ້ໝໍ້ກະທະເຮົາມື້ນັ້ນນະ? ມັນຢູ່ລຸ່ມ. ຢູ່ລຸ່ມບໍ່? ຂຶ້ນເທິງເລີຍ. ຫຶ ຍັງນະ? ເປີດກ້ອງບໍ່? ເປີດຢູ່ນ້ອງເອີຍ. ໂດຍ. ພໍດີຊື້ນ້ຳມາໄວ້ຍົກໄວ້ຍໍພໍ່ແມ່ພີ່ນ້ອງມື້ອື່ນ ພີ່ນ້ອງເອີຍເນາະ. ດຽວມາຕົ້ມເອົາໄດ້ໝີ່ໃຫ້ເຈົ້ານະ. ເຈົ້າຊິຕົ້ມຢູ່ໃສຊະ? ຕົ້ມບໍ່ຕົ້ມ ຈູ່ໄຟບໍ່ແຮງເດ້. ເອີ ກໍນັ້ນແຫຼະ ພໍດີແລ້ວມານັ່ງຄຸຍກັນ. ຈູ່ໄຟລະທາງນີ້ນະ. ເອີ ມາ ເອົາລ້ຽງໄວ້. ໂອ້ ຂະໜາດວ່າຍໍເຮືອນນີ້ພີ່ນ້ອງເອີຍ. ໂດຍ. ຄັນຂຶ້ນເຮືອນນີ້ຊ່ຳໃດ? ໃຊ້ນ້ອງເຕີມເດ້ ເລີ່ມລ້າງມືບໍ່? ເປັນນ້ຳເປັນໃນເນາະ ທາງບ່າວດີ ກຳລັງຄຸຍກັນຢູ່ ຊື້ມາ ພີ່ນ້ອງເອີຍເນາະ. ບໍ່ມີນ້ຳ. ໂລ ພໍ່ຍັງບໍ່ແລ້ວວຽກເດີ ພໍ່ຖ່າຍຄລິບຢູ່. ໂອ້ ຂຶ້ນຍາກເນາະ ບັດນີ້ເນາະ. ເອົາ ອະນຸຍາດເດີ. ໂດຍ. ໄປ ຂຶ້ນໄປ ງານນີ້ຂາດເຈົ້າບໍ່ໄດ້. ຄືເກົ່າເນາະ. ຂາດເຈົ້າລະເຫງົາເດ້. ມາຝາກທ້ອງຝາກໄສ້ ໃຊ້ໝໍ້ກະທະເຮົາ. ໃຊ້ໝໍ້ກະທະເຮົາ. ໝໍ້ກະທະ ເຮືອນບ່າວນົງກິນອີກ. ໝໍ້ກະທະເຮົາຕິ. ຕ້ອງຍາດເລື່ອງກິນນີ້. ແທ້ ແທ້. ໂທດ ໂທດແມ່ເດີ. ໂດຍ ໂອເຄ. ໂອ້ ຄືເກົ່າພີ່ນ້ອງເນາະ. ແຕ່ວ່າເຮືອນຊານລາວສະອາດສະອ້ານດີເນາະພີ່ນ້ອງເນາະ ເປັນລະບຽບຮຽບຮ້ອຍດີ. ເອີ. ໄດ້ບໍ່ ໄດ້ບໍ່? ໂອ້ ໄຟ ໂອເຄຢູ່. ໂອເຄ. ບໍ່ຕໍ່ໄຟມາ. ຈະບໍ່ຍາວບໍ່ ຍັງບໍ່? ສະພີ່ນ້ອງເອີຍ ມີແຕ່ວ່າຝາກເບິ່ງມື້ອື່ນ ມື້ອື່ນຕິ. ໂດຍ ແຕ່ວ່າຂ້ອຍຖາມລາວໄດ້ບໍ່ດີເອີຍ ຖາມທາງເອື້ອຍລາວນະ ເພິ່ນວ່າເຊົ້າ ໃສ່ນ້ຳເຮົາ ເຊົ້າຈັກໂມງລະເຊົ້າ? ຫ້າ ຫົກ ຫ້າ ຫົກ ຂ້ອຍຂໍແປດກໍຍາກແລ້ວລາວວ່າ ເພິ່ນຢາກໄປວຽກໄປງານລາວ ບໍ່ຕີເພິ່ນ ແມ່ນ ເພາະວ່າເຮົາຫາເຫື່ອຫາແຮງເພິ່ນ ແມ່ນ ເຮົາບໍ່ໄດ້ຈ້າງເດ້ ຈັກໂມງ? ຫ້າ ຫົກ 6 ໂມງ ແມ່ເພິ່ນວ່າ ໂອ້ ຂ້ອຍຢ້ານຊ່ຳລາວຍໍເຮືອນເຊົ້ານີ້ ແມ່ນໆ 5 ໂມງ 5 ໂມງ ແມ່ນ ເຮົາກໍຕ້ອງ ຄັນຊິມາກໍຕື່ນແຕ່ຕີ 4 ທຳອິດກໍວ່າ 6 ໂມງ ສີ່ບໍ່ສີ່ກໍບ່າວ ບ່າວເຈັບກໍຍັງບໍ່ໄດ້ທັນ ບ່າວເຈັບກໍຕ້ອງນອນຢູ່ພີ້ມື້ນີ້ ເຈົ້າຊິນອນຢູ່ພີ້ເດີ ແມ່ນ ຮຽບຮ້ອຍ ມັນນອນຫຍັງ ຄອບລູກຄອບເມຍຮຽບຮ້ອຍແລ້ວ ເອົ້າ ບໍ່ທັນມີເມຍເນາະ ເຈົ້າຊິນອນພີ້ບໍ່? ປານໃດແລ້ວເນາະ ພີ່ນ້ອງເອີຍ ເຮົາກໍມາແຕ່ຕີ 4 ເນາະ ຂະມັງແລ້ວໂຕນີ້ ບ່າວນຸ່ງເອີຍ ຂະມັງ ຂະມັງແຮງອີ່ຫຼີໂຕນີ້ ຢູ່ພຸ້ນຄັນເຊົ້າທາງຊຸມຂ້ອຍນັ້ນ 8 ໂມງ 8 ໂມງ 9 ໂມງເຈົ້າຢູ່ ໄດ້ຢູ່ ຢູ່ນີ້ແບບຫ້າຄົນ ແບບວ່າບໍ່ໄດ້ເສຍເງິນຄຳ ເຂົ້າໃຈ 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 ເຂົ້າໃຈຢູ່ ກໍຢ່າແລ້ວ ມາບໍ່ທັນກໍ ມາຮ່ວມນຳຫຼັງ ເບິ່ງນຳເຈົ້າແລ້ວຖ່າຍເອົາ ຖ່າຍໄວ້ໃຫ້ພີ່ນ້ອງເບິ່ງ ຈັກແລກກໍເວົ້ານຸ່ງ ເຈົ້າຊິຢຽບກ່ອນບໍ່ມື້ອື່ນ? ເບິ່ງກ່ອນ ແຕ່ຖາມບ່າວລີ ບໍ່ຕ້ອງຖ້າຊຸມຂ້ອຍກໍໄດ້ ຢ້ານວ່າຢາກມາໃຫ້ພີ່ ຕີ 4 ເລີຍນະ ມັນເປີເຊັນຂ້ອຍນະ ຢ້ານມັນບໍ່ທັນ ຢາກເຂົ້າມາ ຕີ 4 ບໍ່ໄດ້ອອກ 5 ໂມງເຮົາກໍທັນນະ 5 ໂມງ ເພາະວ່າລາວເວົ້າມື້ເຊົ້ານີ້ ຍົກອັນນີ້ກໍ 5 ໂມງເດ້ ບໍ່ທັນຮອດ 6 ໂມງແລ້ວແຫຼະ ຍົກອັນນີ້ມານະ ຢ້ານວ່າບ່າວນົງຢາກ ມາ 5 ໂມງເຂົາກໍກາດອກຫາ ຢ້ານວ່າບ່າວນົງຢາກມາໃຫ້ທັນ ໃຫ້ພີ່ນ້ອງເບິ່ງຫັ້ນນະ ເຈົ້ານີ້ຄັນເວົ້າເລື່ອງໃຫ້ຖ້ານີ້ ເຂົາກໍບໍ່ຢາກຖ້ານະ ກໍແມ່ນໆໆ ຂ້ອຍເວົ້າແລ້ວກີ້ນີ້ ຖ້າບໍ່ໄດ້ບໍ່ຈັກແປດ ນອນບໍ່ ອ້າຍນ້ອງນອນກັນ ບໍ່ເຈັບບໍ່ຕູນຖ່າຍກໍໄດ້ ຢ້ານວ່າ ການນອນນຳກັນ ກາງເຕັນບໍ່? ມີລູກມີເຕົ້າແລ້ວມັນຍາກ ເຕົ້າຄິດຮອດ ເອົາ ສະໜຸກທາງວ່າກັນ ພີ່ນ້ອງເອີຍເນາະ ມີແຕ່ວ່າຕິດຕາມເບິ່ງພີ່ນ້ອງວ່າຈັກໂມງກັນເນາະພີ່ນ້ອງ ແຕ່ວ່າຖ້າວ່າ 6 ໂມງຍັງບໍ່ໄດ້ເຮັດ 8 ໂມງ ເອົາ ຊ່າງລາວບໍ່ໄດ້ໄປໃສ ລາວບໍ່ມີບັນຫາເດ້ ແມ່ນ ບໍ່ມີບັນຫາດອກລາວນະ ຢ່າດອກ ລາວຈັ່ງວ່າກັນ ບໍ່ເປັນຫຍັງດອກ ນັ້ນຊື່ ໆ ໂອເຄ ໂອເຄຊະເນາະ ສະບາຍດີພີ່ນ້ອງເອີຍເນາະ ສະບາຍດີ ໂດຍ ເອົາ ເຈີກັນມື້ອື່ນພີ່ນ້ອງເອີຍ ບາດນີ້ໄປແລ້ວ ໄປແລ້ວພີ່ນ້ອງເອີຍ ສະບາຍດີ ໄປແບບງ່າຍໆເດີພີ່ນ້ອງເດີ.